ອົາ ສະບາຍດີ ຫຼື ສະຫວັດດີຍາມແລງໆ. ມື້ນີ້ກະຄືມີໂອກາດຂອງເລາະຊົນນະບົດຄືເກົ່າເດ້ທຸກຄົນ. FC ຫຼາຍຄົນຜູ້ຕິດຕາມຮັບຊົມເອັນດູຄລິບນີ້ ກະບ່າວລິງຊົນນະບົດກະຄືເດີນທາງໃນຊົນນະບົດຄືເກົ່າຄືເດີມລະ ໃນວິຖີຊີວິດຂອງໝູ່ບ້ານນີ້ ເຂົາເຈົ້າໄດ້ອາບນ້ຳ ແລ້ວກະບ່ອນເຂົາເຈົ້າໄດ້ແຕ່ງຢູ່ຄົວກິນເດ້ທຸກຄົນເດ້. ບ່າວລິງກະມື້ນີ້ກະມີໂອກາດຂອງເລາະຊົນນະບົດປະມານ 4 ໂມງແລງ ແລ້ວກະອັບເດດວິດີໂອພາກກ່ອນໆ ຊຸມື້ນີ້ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄດ໋. ເອົາ ຈັ່ງໃດກະຝາກຕິດຕາມນຳກັນໄດ໋. ມາສູ່ ແຕ່ຊ່ວງນີ້ຢູ່ອ້ອມຂ້າງໃນເຂດຊົນນະບົດຂອງເມືອງນອງຄືເກົ່າ. ແຕ່ກີ້ກະຢູ່ເມືອງຕຸ້ຍ ແຂວງສາລະວັນ ແຕ່ຊ່ວງນີ້ກະຢູ່ເມືອງນອງໄດ໋. ເອົາ ຈັ່ງໃດກະຝາກຕິດຕາມນຳທຸກຄົນ. ສະຫວັດດີທຸກຄົນເນາະ ສະຫວັດດີຍາມແລງ. ມັນມີໂອກາດຂອງເລາະຊົນນະບົດຄືເກົ່າເດ້. ມື້ນີ້ກະຄືບ່າວລິງກະມາເດີນທາງໃນສູ່ໝູ່ບ້ານແຫ່ງໜຶ່ງໃນຊົນນະບົດຄືເກົ່າຄືເດີມ. ວ່າ FC ຫຼາຍຄົນຜູ້ຕິດຕາມຮັບຊົມເອັນດູຂອງຄລິບນີ້ກະມາທ່ຽວທຳມະຊາດ ມາທ່ຽວໝູ່ບ້ານໃນຊົນນະບົດ ເຂົາເຈົ້າໄດ້ຕຳເຂົ້າ ແລ້ວກະເກືອໝູເກືອຫຍັງປະມານນີ້ເລີຍເນາະ. ແຕ່ມື້ນີ້ບັນຍາກາດດີຫຼາຍ ປະມານ 4 ໂມງແລງ ແລ້ວກະອັບເດດວິດີໂອພາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄດ໋. ເອົາ ຈັ່ງໃດກະຝາກຕິດຕາມນຳກັນເດີທຸກຄົນ. ຕອນນີ້ກະຄືໃນຊົນນະບົດຄືເກົ່າເດ້ ເພາະວ່າເລາະຊົມທ່ຽວໃນທຳມະຊາດ ເພາະວ່າດົນໆເທື່ອໜຶ່ງເດ້ທຸກຄົນ ເພາະບໍ່ມີເວລາການຖ່າຍຄລິບ. ອັນນີ້ຄືວ່າທາງຂອງເຂົ້າໝູ່ບ້ານເດ້ ເພາະວ່າບ່ອນນີ້ແມ່ນສວນເຂົາເຈົ້າໄດ້ປູກໝາກນັດ ປູກອີ່ຫຍັງຕ່າງໆ ປະມານນີ້ເລີຍນະ. ເອົາ ທຸກຄົນເອີຍ ຜູ້ຕິດຕາມຮັບຊົມໄດ້ວິດີໂອບ່າວລິງຊົນນະບົດ. ອັນນີ້ບ່ອນເຂົາເຈົ້າໄດ້ແປງນ້ຳໄດ໋ ເພາະວ່າມັນຫັກຢູ່ແລ້ວ ເພາະວ່າອັນງົວ ຄືວ່າງົວຊົນກັນເດ້ ວ່າເຂົາເຈົ້າບໍ່ໄດ້ເຫັນ ເພາະວ່າມັນຊິແປງ ກຳລັງຊິແປງເດ້. ອັນນີ້ກຳລັງຊິແປງນ້ຳເດ້. ໂອ້ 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 ເຈີເລີຍ. ນີ້ເດ້ ກຳລັງເຂົາຊິແປງ. ນ້ຳແຮ່ໆ ນ້ຳໂອແລນ ຊອບລະ. ອ້າວ ລ້ຽງໝູເຈົ້າເອງບໍ່ນີ້ບໍ່? ໂອ້ ຮະ? ອ້າວ ບໍ່ມີໃຜມັກເດ້ ໃຜບໍ່ຢາກມີ. ອາລິກ່ອນແຕ່ແລະເບິ່ນ. ໂອ້ ເຂົາເຈົ້າໄດ້ລ້ຽງໝູເຂົາເດ້ ເຂົາໃຫ້ລູກນ້ອຍກະຄືຂັ້ນຕອນແບບນີ້ເລີຍ ເອົາກະຕຸກແລະໃສ່ຄຳ. ສ່ວນຫຼາຍໝູ່ບ້ານນີ້ເຂົາເຈົ້າໄດ້ ມັນມີບ່ອນຈຸດບ່ອນໝາຍເດ້ ເພາະວ່າເຂົາເຈົ້າໄດ້ຈອກນ້ຳ ຢູ່ແຖວໝູ່ບ້ານນີ້ ນ້ຳຊິເຂົ້າໝູ່ບ້ານນີ້ກະດົນໆໄປເລີຍ. ອັນນີ້ນະເປັດໄກ່ຂອງຊາວບ້ານ ສ່ວນຫຼາຍໄກ່ນີ້ ເປັດນີ້ ເປັດມັນໂຕໃຫຍ່ເດ້ ບໍ່ຄືໂຕນ້ອຍ. ເປັດໂຕດຳມັນກະແຕກຕ່າງເປັດໂຕຂາວເດ້. ໂອ້ ໂຕ ໂຕ ຢູ່ສວນນີ້ແມ່ນເຂົາເຈົ້າເດ້ ງົວຄວາຍເດ້ ເຂົາບໍ່ໄດ້ລະເດ້ ເພາະວ່າໝູ່ບ້ານນີ້ເຂົາເຈົ້າໄດ້ລ້ຽງ ຂັ້ນຕອນນັ້ນ ຕອນແລງກະຕ້ອງເຂົ້າຄອກໄປເລີຍເດ້. ສ່ວນຫຼາຍໝູ່ບ້ານນີ້ເຂົາເຈົ້າບໍ່ໄດ້ລະໃນງົວນະ ປະມານຕອນແລງແລ້ວເຂົາມາໃຫ້ເຂົ້າຄອກເດ້. ເພາະສ່ວນຫຼາຍໝູ່ບ້ານນີ້ເຂົາເຈົ້າໄດ້ເຮັດຄອກແບບນີ້ເລີຍ. ມັນສຳຄັນທີ່ສຸດເດ້ ເພາະວ່າ ເຂົ້າຫຼັກກໍບໍ່ໄດ້ຄ່ອຍມີເຂົ້າຫຼັກ ແຕ່ສ່ວນຫຼາຍນີ້ກະມັນອອກຈາກຄອກນີ້ກະຊິກິນມັນຕອກມັນຕົ້ນເຂົ້າເດ້ ເພາະວ່າຢ້ານເຂົາເຈົ້ານີ້ຈັດການ. ອັນນີ້ນະກໍເຖິງແບ້ໄປເລີຍເດ້ ເພາະວ່າຂັ້ນຕອນນີ້ກໍເຂົາເຈົ້າໄດ້ໃສ່ກັບແບ້ນຳກັນເລີຍ ກັບແບ້ ແລ້ວກະກັບງົວ ງົວປະມານ ມັນມີລາຄາເດ້ ຢູ່ແຖວນີ້ກະສອງໂຕນີ້ປະມານ 10 ລ້ານ ຢູ່ພາກນີ້ສອງໂຕນີ້ປະມານ 10 ລ້ານ ປະມານເງິນບາດກະ 40000 ປາຍ 12000 ແລ້ວກະ 10000 ກະມີແຕ່ 6 ລ້ານເນາະ 20000 ກະ 12 ລ້ານ ກະປະມານ 30000 ປາຍ ສີ່ໂຕລະປະມານ 30000 ປາຍເດ້. ເພາະວ່າໝູ່ບ້ານນີ້ແຫ່ງໜຶ່ງໃນຊົນນະບົດໃນດັ້ງເດີມນີ້ ເຂົາເຈົ້າໄດ້ລ້ຽງງົວລ້ຽງຄວາຍ ກະຕອນແລງນີ້ແບ້ມັນຊິເຂົ້າເອງເດ້ ເພາະວ່າແບ້ນີ້ກະສ່ວນຫຼາຍ ເຂົາເຈົ້າໄດ້ເຄີຍເຂົາປ່ອຍແບບນີ້ ແລ້ວກະມັນຮອດຍາມລະດູຕອນແລງລະ ມັນກໍຈື່ເອງເດ້ທຸກຄົນ. ຢູ່ສວນຜັກພຸ້ນແມ່ນເຂົາເຈົ້າໄດ້ດຳລົງຊີວິດ ແລ້ວກະບ່ອນຕັກນ້ຳອາບນ້ຳເດ້ທຸກຄົນ ເພາະວ່າລູກລາວຫຼາຍຢູ່ຫັ້ນ ຂ້ອຍບໍ່ໄດ້ອັບເດດ ເພາະຄົນຫຼາຍກະສ່ວນຫຼາຍແກ ຮະ ຕູນ ຕູນ ເອົາ ຕອນນີ້ກະກຳລັງຕາເວັນລົງແລງແລ້ວກະ ຕອນນີ້ກະຕາເວັນລົງແລງແລ້ວເດ້ ເພາະວ່າຕາເວັນລົງແລງແລ້ວກະໃກ້ຊິມືດໄປແລ້ວ ຕາເວັນກຳລັງລົງແລງ. ເອົາ ມື້ນີ້ກະມື້ມາບັນຍາກາດດີຫຼາຍ ຂອງໝູ່ບ້ານແຫ່ງໜຶ່ງໃນຊົນນະບົດ. ໝູ່ບ້ານນີ້ຫຼາຍຜາຫຼາຍປີເດ້ ເພາະບ່ອນນີ້ຈຸດນີ້ບ່ອນເຂົາເຈົ້າໄດ້ປູກໝາກເຜັດ ແລ້ວກະປູກໝາກແຕງ ສ່ວນຫຼາຍເຂົາເຈົ້າໄດ້ເຮັດ ທຳທຸລະກິດຢູ່ແຖວນີ້ ມັນກໍເລີຍວ່າ ນ້ຳໄຫຼໄປສະຫວ່າງ ຂັ້ນຕອນແບບວ່າມັນປູກຜັກປູກຫຍັງຕ່າງໆ ປະມານນີ້ເລີຍ ມັນດີແລ້ວທຸກຄົນເລີຍ. ທາງໝູ່ບ້ານນີ້ເຂົາເຈົ້າໄດ້ເວົ້າຫັ້ນ ຂໍ້ມູນເຮືອນຊານບ້ານແປ້ນຂອງເຂົາເຈົ້າປະມານ 100 ຫຼັງຄາເຮືອນເດ້ ເພາະບ້ານນີ້ມັນບໍ່ ບ້ານກວ້າງເຕີບ ເພາະວ່າບ້ານນີ້ຫຼາຍຜາຫຼາຍປີ ສ່ວນຫຼາຍຊຸມື້ນີ້ມັນແຕກຕ່າງ ເພາະຫຼຸດຫຼອຍຖອຍລົງ ການດຳລົງຊີວິດກະບາງຄົນກະດັ້ງເດີມ ບາງຄົນກະບໍ່ຄ່ອຍດັ້ງເດີມເດ້ທຸກຄົນເນາະ ມາ ພໍຮັ່ງມີສ່ຳເຮືອນຢູ່ນີ້ກະເຂົ້າກະອຶດຢາກຄືກັນ ແຕ່ກະການຫາການຊອກກະບໍ່ຄ່ອຍໄດ້ຮູ້ ແຕ່ວ່າມື້ນີ້ກະບ່າວລິງກະມາຖ່າຍຄລິບ ເປີດໃນວິຖີຊີວິດຄືເກົ່າຄືເດີມແຖວໝູ່ບ້ານ. ຕາເວັນກຳລັງລົງແລງວອຍໆເດ້ທຸກຄົນ ແຕ່ວ່າເບື້ອງພາກນີ້ມັນກຳລັງມືດຄຶ້ມເດ້ ຝົນຟ້າອາກາດກໍບໍ່ຄ່ອຍໄດ້ດີ ກຳລັງຊິຕົກໄປເດ້. ແຕ່ບ່ອນນີ້ແມ່ນສ່ວນຫຼາຍເລົ້າເຂົ້າຂອງໝູ່ບ້ານ ແລ້ວກະເຂົາເຈົ້າໄດ້ເຮັດເລົ້າເຂົ້າແບບດັ້ງເດີມ ດັ້ງເດີມແບບນີ້ເດ້ ເພາະວ່າສ່ວນຫຼາຍກະມີແຕ່ແອ້ມໄມ້ແປ້ນເດ້ທຸກຄົນນະ. ພີ້ໆນີ້ກະສ່ວນຫຼາຍເຂົາເຈົ້າໄດ້ແອ້ມໄມ້ແປ້ນ ແລ້ວກະສ່ວນຫຼາຍອັນແຕກຕ່າງ ພີ້ໆບາງຄົນກະເຂົາເຈົ້າກະແອ້ມແບບທຳມະດາ ແຕ່ສ່ວນປາກນີ້ອັນສາມຫຼັງເດ້ ເພາະວ່າອັນເລົ້າເຂົ້າຢູ່ແຖວນີ້ສ່ວນຫຼາຍເຂົາເຈົ້າໄດ້ໃສ່ເຂົ້າ ກໍຕ້ອງໃສ່ແບບນີ້ເລີຍ ເພາະວ່າຢູ່ເຮືອນກໍບໍ່ຄ່ອຍໄດ້ເອົາໄວ້ເດ້. ແຕ່ບ່ອນຄຳຕອນນີ້ແມ່ນແທ້ງນ້ຳໃນໝູ່ບ້ານ ລວມທັງໝົດທັງໝູ່ບ້ານນີ້ເຂົາເຈົ້າໄດ້ແບ່ງເປັນກຸ່ມເປັນໜ່ວຍເດ້ ເພາະວ່າແທ້ງນີ້ກະເຂົາເຈົ້າໄດ້ເຈາະນ້ຳນີ້ສ່ວນຫຼາຍມັນກະປະມານ 3000 ລິດເດ້ ເພາະອັນນັ້ນມັນ 3000 ລິດເດ້ທຸກຄົນ. ເພາະວ່າເຂົາແບ່ງເປັນໜ່ວຍເປັນກຸ່ມ ກຸ່ມໜຶ່ງກະສ່ວນຫຼາຍອັນ ປີກາຍນີ້ເຂົາເຈົ້າໄດ້ເກັບເງິນກະສ່ວນຫຼາຍເຮືອນກະ 25000 ກີບເດ້. ຕໍ່ເດືອນ. ແຕ່ສ່ວນຫຼາຍນີ້ເຂົາເຈົ້າໄດ້ຕໍ່ໄດ້ໂມງໃຜໂມງມັນ ແຕ່ເຂົາມາໃສ່ສົມລວມກ່ອນ ບໍ່ທັນໄດ້ເປີດໂມງເດ້ທຸກຄົນ. ເພາະສາຍນີ້ເຂົາເຈົ້າໄດ້ຕໍ່ໄປ ແຕ່ພາກພຸ້ນກະມັນໄປຮອດເຮືອນພຸ້ນນີ້ ແລ້ວກະເປັນແຍກໄປແຍກມາເດ້. ນີ້ແຫຼະ ເຂົາເຈົ້າໄດ້ແບ່ງບັນ ແຕ່ວ່າທໍ່ນີ້ກະສອງຢ່າງ ມັນໄປເບື້ອງນີ້ ໄປເບື້ອງນີ້ ແຕ່ວ່າຢາງໂຕໜຶ່ງມັນໄປເບື້ອງນີ້ ຢາງໂຕສອງມັນໄປເບື້ອງນີ້ ແລ້ວກະເຂົາແບ່ງເປັນກຸ່ມ. ສົມມຸດວ່າອັນເຮືອນໂຕທໍ່ໂຕນີ້ມັນໄປຮອດພຸ້ນປະມານ 15 ຫຼັງຄາເຮືອນ ແລ້ວກະເຮືອນໂຕນີ້ມັນລົງຕົງນີ້ ເຂົາແບ່ງເປັນທໍ່ ແລ້ວກະປະມານ 15 ຫຼັງຄາເຮືອນ. ແຕ່ເຂົາເຈົ້ານັ້ນໄປທາງນີ້ກະປະມານ ແຕ່ລອບໆ ພີ້ໆ ກະປະມານສາມບໍ່ເດ້ ເຂົາເຈົ້າໄດ້ເຮັດໃຫ້. ແຕ່ສ່ວນຫຼາຍໃນໂຄງການມາເຂົ້າ ໝູ່ບ້ານນີ້ກະໝູ່ບ້ານບໍ່ໄດ້ພັດທະນາເດ້ ເພາະວ່າໂຄງການກະຍັງອີ່ຕົນຂອງຊ່ວຍເຫຼືອໃນໝູ່ບ້ານນະ. ອັນນີ້ບ່ອນເຂົາເຈົ້າໄດ້ເຈາະນີ້ປະມານເງິນຄຳກະປະມານ 300 ຫຼື 400 ລ້ານ ແຕ່ບ່າວລິງກະຍັງບໍ່ຮູ້ເທື່ອເນາະ ແຕ່ວ່າບໍ່ໄດ້ຖາມນາຍບ້ານ ແລ້ວກະບໍ່ໄດ້ຖາມເຂົາເຈົ້າໃນໝູ່ບ້ານ. ແຕ່ສ່ວນຫຼາຍມື້ນີ້ກະບ່າວລິງປະມານ ປະເມີນເອົາເດ້ ປະເມີນເອົາສາມບໍ່ນີ້ກະ ແຕ່ເຄື່ອງອຸປະກອນນີ້ປະມານ 300 ແລະ 400 ລ້ານເດ້. ເອົາ ພີ້ໆ ນີ້ກະບ່ອນນີ້ບ່ອນເຂົາເຈົ້າໄດ້ປູກຜັກ ໄດ້ປູກຫຍັງຕ່າງໆເລີຍ ເພາະວ່າເຂົາເຈົ້າໄດ້ເຮັດສວນເຮັດຮົ້ວລະສະບາຍ ເພາະວ່າມັນມີນ້ຳ ນ້ຳໄຫຼພາຍດີ ກະເຂົາເຈົ້າໄດ້ຫົດຫຍັງຕ່າງໆເລີຍ. ແຕ່ສ່ວນນີ້ກຳລັງເຂົາເຈົ້າໄດ້ເຮັດເດ້ ເພາະວ່າບໍ່ທັນໄດ້ປູກຫຍັງເລີຍ ເພາະເຂົາເຈົ້າໄດ້ຂຸດໄວ້ຂຸມເປັນຂຸມເປັນຂຸມເດ້. ແລ້ວກະເຂົາເຈົ້າໄດ້ຂຸດເປັນຂຸມເປັນຂຸມ ແຕ່ບໍ່ທັນໄດ້ຄ່ອຍປູກ. ສ່ວນຫຼາຍເຂົາເຮັດແບບນີ້ ສ່ວນຫຼາຍໝາກພິກເດ້ ເຂົາມາປູກໝາກພິກນີ້ກະ ເຂົາໃສ່ຝຸ່ນໄປເລີຍ ແລ້ວກະຈົນເຂົາຍັດໃສ່ຕົ້ນໝາກພິກນະ. ພີ້ໆ ນີ້ສຳລັບມື້ນີ້ກະມີໂອກາດຢ່າງດີຂອງບ່າວລິງ ກະຄືມາເຄີຍອັບເດດໃນໝູ່ບ້ານໃນຊົນນະບົດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ແລະກຳລັງຕາເວັນລົງແລງເລີຍ ຄ່ຳໆ ມືດໆ ເດ້ທຸກຄົນ. ເພາະພຸ້ນມັນເດືອນແລ້ວກະອອກແລ້ວ ເດືອນກຳລັງຊິອອກແລ້ວທຸກຄົນ. ເອົາ ຄລິບນີ້ກະຈົບພຽງເທົ່ານີ້ເດ້ທຸກຄົນ ມື້ໜ້າມື້ໃນຈະອັບເດດຕໍ່ໄປໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເດ້. ພີ້ໆ ນີ້ກະມາເອັນດູນຳກັນ ແຕ່ບ່າວລິງກະມີໂອກາດຂອງຖ່າຍຄລິບໃນໝູ່ບ້ານຊົນນະບົດແຫ່ງໜຶ່ງ ສຸດຍອດເລີຍ. ທັງກະບໍ່ໄດ້ສົມບູນ ບໍ່ມີການດູແລ ທຸກຍາກປາກໝອງໃນຊົນນະບົດ ຊີວິດການທຳມາຫາກິນກະບໍ່ຄ່ອຍໄດ້ດີ. ເອົາ ຄລິບນີ້ກະຈົບພຽງເທົ່ານີ້ແຫຼະທຸກຄົນ.